ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຊິມາແບ່ງປັນກ່ຽວກັບເລື່ອງຊີວິດເຮົານະ ພໍ່ແມ່ພີ່ນ້ອງ ເກີດມາບໍ່ແມ່ນແຕ່ສະເພາະເຮົາຕົນເອງ ກະກ່ຽວກັບນຳຄົນອື່ນ. ຄວາມໝາຍວ່າແນວໃດ? ຄວາມໝາຍວ່າ ຖ້າເຮົາມີໂອກາດ ມີເງິນຄຳ ມີແຮງ ຊ່ອຍຄົນອື່ນ ກະຖືວ່າແມ່ນທຳບຸນໃຫ້ຕົນເອງ ແລະ ຄົນອື່ນ. ກ່ອນໜ້າກະຢາກມາເວົ້າເລື່ອງວ່າ ຊີວິດຂ້າພະເຈົ້າເລີ່ມຕົ້ນມາອາເມລິກາໃໝ່ໆ ຕອນນັ້ນແມ່ນ 1974 ຂ້າພະເຈົ້າແມ່ນມາທຳນອງນັກຮຽນວີຊາສ່ວນຕົວ ບໍ່ແມ່ນລັດຖະບານສົ່ງມາ. ຕອນນັ້ນ 74 ອົບພະຍົບ ແປວ່າເມືອງລາວຍັງບໍ່ປົດປ່ອຍ. ບຸນວາສະໜາຂ້າພະເຈົ້າທີ່ວ່າມີຄົນລາວຮ່ວມມືຊ່ອຍຂ້າພະເຈົ້າ. ຕອນມາມືເປົ່າ ອັນຫຍັງກະບໍ່ຮູ້ ອັງກິດກະເກືອບທີ່ວ່າບໍ່ເປັນ ເວົ້າງ່າຍໆເລີຍ. ແຕ່ວ່າໝູ່ຄູ່ເຂົາກະມາທຳນອງເປັນນັກຮຽນ ແລ້ວຢູ່ນຳກັນ ກິນນຳກັນ ໄປໂຮງຮຽນ ຜູ້ໃຫຍ່ກະໄປມະຫາວິທະຍາໄລ. ແຕ່ວ່າຂ້າພະເຈົ້ານຳອ້າຍຮັກຜູ້ໜຶ່ງ ຂຶ້ນເຂົ້າໄຮສະຄູ ປີທີ 10 ປ.10 ເຮັດວຽກກະເຮັດນຳກັນ ພໍ່ແມ່ພີ່ນ້ອງ. ຕອນນັ້ນຍັງບໍ່ມີລົດ ອັນຫຍັງກະບໍ່ມີ ມີແຕ່ອາໄສວ່າຂີ່ລົດເມ ອາໄສວ່າໃຫ້ເຂົາໄປ ພາໄປນັ້ນໄປນີ້. ເພາະຈັ່ງຊັ້ນ ເລື່ອງບຸນຄຸນນີ້ ຂ້າພະເຈົ້າບໍ່ລືມ. ສະເພາະອ້າຍກົກຂ້າພະເຈົ້າ ພໍ່ແມ່ພີ່ນ້ອງ ນຳເອື້ອຍໃພ້ເມຍຂອງອ້າຍກົກນີ້ລະ ຖ້າບໍ່ມີອ້າຍກົກນຳເມຍເພິ່ນນີ້ ເລີ່ມຕົ້ນເອົາຂ້າພະເຈົ້ານຳນ້ອງຊາຍສອງຄົນ ເອົາມາລ້ຽງ ພໍ່ແມ່ພີ່ນ້ອງ ເພາະວ່າພໍ່ເສຍຊີວິດລະເລີຍ ບ້ານກະຂາດເຂີນ ທຸກຍາກ ທຸກຍາກອີ່ຫຼີ ພໍ່ແມ່ພີ່ນ້ອງ. ບັງເອີນບຸນວາສະໜາ ອ້າຍກົກຂຶ້ນນຳເອື້ອຍໃພ້ເອົາມາລ້ຽງ ຈົນເຖິງຂັ້ນສົ່ງຂ້າພະເຈົ້າມາອາເມລິກາຮຽນໜັງສື. ອັນນີ້ລະບຸນຄຸນນີ້ບໍ່ລືມ ຊາດນີ້ຈົນຕາຍກະບໍ່ລືມ. ສອງມາກະຄືຂ້າພະເຈົ້າເວົ້າລະ ຄົນທີ່ວ່າມາກ່ອນໄດ້ຊ່ອຍ. ແມ່ນ ດຽວນີ້ຕ່າງຄົນຕ່າງຢູ່ແຕ່ລະລັດ ຂ້າພະເຈົ້າກະບໍ່ມີໂອກາດຕອບແທນບຸນຄຸນ. ແຕ່ວ່າເຮົາ ຄວາມໝາຍວ່າຊ່ອຍຄົນອື່ນ ດີ ກະຖືວ່າຕອບແທນບຸນຄຸນເຂົາ. ເພາະວ່າຫຍັງ? ກະທຳບຸນເດ້ ແມ່ນບໍ່ ພໍ່ແມ່ພີ່ນ້ອງ? ແລ້ວມາເວົ້າເລື່ອງຄອບຄົວຂ້າພະເຈົ້າ ທີ່ວ່າມາແນວໃດ ທີ່ວ່າຊ່ອຍສັງຄົມ ພາລະກິດ ມິດຊັນ ເຂົາເອີ້ນວ່າມາແນວໃດ? 2005 ຂ້າພະເຈົ້າຫຼັງຈາກຂາຍຟາມໄກ່ແລ້ວ ມີເວລາພໍສົມຄວນທີ່ວ່າໃຊ້ຄວາມຄິດ. ຕອນແລກ ຄຸ້ມບ້ານຂ້າພະເຈົ້າມີວັດລາວ. ຕອນແລກຄິດວ່າຊິຊ່ອຍວັດ ຫາລາຍເຂົ້າ ຂາຍເຝີ ຂາຍຫຍັງກະຢ່າ ເສຍສະຫຼະເວລາເຕັມທີ່ ພໍ່ແມ່ພີ່ນ້ອງ ນອກຈາກເບິ່ງແຍງຄອບຄົວ. ແຕ່ວ່າບັນຫາຢູ່ໃສ ພໍ່ແມ່ພີ່ນ້ອງ? ຊ່ອຍແລ້ວມີດຣາມາ ຄົນເວົ້ານັ້ນເວົ້ານີ້ ສຸດທ້າຍ ຂ້າພະເຈົ້າເລີຍຕັດສິນໃຈວ່າ ໂອເຄ ມາຕັ້ງພາລະກິດຄອບຄົວຕົນເອງ ຊ່ອຍສັງຄົມ. ຄືຕົວຢ່າງ ໄປໂຮງຮຽນ ໄປເປັນຈະລາຈອນ ແຕ່ລະມື້ ໄປເກັບຂີ້ເຫຍື້ອ ໄປຂາຍຫຍໍ້ຈືນ ໄປສະປອນເຊີນັ້ນສະປອນເຊີນີ້ ໃຫ້ເດັກນ້ອຍດີໃຈ ພູມໃຈ. ເພາະວ່າຫຍັງ? ບໍ່ມີດຣາມາ ພໍ່ແມ່ພີ່ນ້ອງ ບໍ່ມີໃຜຕິ ເຮົາເຮັດເອງ. ຍາມໃດຢາກເຮັດກໍເຮັດ ຍາມໃດບໍ່ມີເວລາຢຸດ ແຕ່ວ່າສະບາຍໃຈ. ບຸນວາສະໜາ ເມຍ ລູກເຂົາ ຮ່ວມມືຊ່ອຍຄວາມຄິດຂອງຂ້າພະເຈົ້າ. ເຮັດມາໄດ້ 20 ປີ. ວ່າງ່າຍກໍບໍ່ແມ່ນ ວ່າຍາກກໍບໍ່ຍາກ ພຽງແຕ່ວ່າຕ້ອງເສຍສະຫຼະເວລາ ເສຍແຮງ ເສຍເງິນແດ່. ຈື່ມ້ຽນພໍ່ແມ່ພີ່ນ້ອງ ເຮັດຫຍັງກະຢ່າ ເລີ່ມຕົ້ນມັນບໍ່ໄດ້ງ່າຍ ແຕ່ວ່າເຮັດດົນໄປແລ້ວມັນຫາກຊິງ່າຍ ຫາກຊິສະດວກ ຫາກຊິຊຳນານ. ຈຸດໂຕໜຶ່ງ ຈື່ມ້ຽນພໍ່ແມ່ພີ່ນ້ອງ ຢາກຊ່ອຍສັງຄົມຫຍັງກະຢ່າ ຕ້ອງສ້າງຄອບຄົວຕົນເອງໃຫ້ສົມບູນກ່ອນ ພໍ່ແມ່ພີ່ນ້ອງ ກ່ອນຊິໄປຊ່ອຍສັງຄົມ. ຖ້າຄອບຄົວບໍ່ສົມບູນ ໄປຊ່ອຍສັງຄົມກະຊິບໍ່ໄດ້ບຸນ. ເພາະວ່າຫຍັງ? Family comes first. ຄອບຄົວຕ້ອງມາກ່ອນ ແມ່ນບໍ່ລະ ພໍ່ແມ່ພີ່ນ້ອງ? ຢ່າສູ່ຄິດວ່າ ໂອ້ ເຂົາຕ້ອງການລະໄປຊ່ອຍ ຄອບຄົວລະ ຈັກບາດແລ້ວວາງ ໂຈະໄປກ່ອນ. No, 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 no. ເປັນໄປອັນນັ້ນບໍ່ຖືກລະ ບໍ່ຖືກລະບຽບ. ຕ້ອງຊ່ອຍຄອບຄົວກ່ອນ ພໍ່ແມ່ພີ່ນ້ອງ. ແຕ່ວ່າຂ້າພະເຈົ້າບໍ່ແມ່ນວ່າພາລະກິດເຮັດແຕ່ຄອບຄົວ ມັນບໍ່ແມ່ນ. ຖ້າສັງຄົມ ສະມາຄົມ ຫຼືວ່າວັດ ຫຼືວ່າສະມາຄົມອັນໃດກະຢ່າ ເຂົາຕ້ອງການຂ້າພະເຈົ້າຊ່ອຍ ຂ້າພະເຈົ້າກະບໍ່ປະຕິເສດ ຕ້ອງຊ່ອຍ ຕອນມີເວລາ ມີແຮງອະຫຍັງຊ່ອຍ. ບໍ່ແມ່ນວ່າຊ່ອຍແຕ່ພາລະກິດຄອບຄົວລະ ສັງຄົມອື່ນລະຖິ້ມ. No, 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 no. ກະບໍ່ຖືກຕ້ອງຄືກັນ. ຊ່ອຍໝົດ ຖ້າມີເວລາມີໂອກາດ ເຂົາເອີ້ນຫັ້ນນະ ແມ່ນບໍ່ລະ? ອັນນີ້ແຫຼະເຂົາເອີ້ນຄາມາ ທຳດີໄດ້ດີ ທຳຊົ່ວກໍຊິໄດ້ຮັບກຳ ຊິໄດ້ມີບາບ. ເພາະຈັ່ງຊັ້ນ ຂ້າພະເຈົ້າຢາກມາຫາໂອກາດມາສົນທະນາກະແມ່ນ ມາແບ່ງປັນກະແມ່ນ ວ່າຄົນເຮົານະ ເກີດມາຕ້ອງມີຈິດໃຈ. ເພາະຈັ່ງຊັ້ນ God ນະ ເຂົາເອີ້ນວ່າສາສະໜາຢູ່ໃນຈິດໃຈຂ້າພະເຈົ້າ. ບໍ່ແມ່ນວ່າຢູ່ບ່ອນອື່ນດອກ ຢູ່ໃນຈິດໃຈເຮົາ. ເຮົາຄິດວ່າໄປທຳດີ ມັນໜັກຊິໄດ້ດີ. ຂ້າພະເຈົ້າບໍ່ເວົ້າຄົນອື່ນ ເວົ້າແຕ່ຂ້າພະເຈົ້າເອງ. ເພາະຈັ່ງຊັ້ນຢາກແບ່ງປັນວ່າ ພະຍາຍາມສ້າງຄວາມດີໃຫ້ຕົນເອງ ແລະ ຄົນອື່ນເດີ ພໍ່ແມ່ພີ່ນ້ອງ. ເຊື່ອ ຖ້າຄວາມດີ ສິ່ງດີຕ້ອງກັບມາ. ຂ້າພະເຈົ້າເຊື່ອ 1000 ເປີເຊັນ ບໍ່ແມ່ນແຕ່ 100 ເປີເຊັນ. ໂອເຄ ຖ້າເຫັນດີຄວາມຄິດ ຄວາມເວົ້າ ຄວາມແບ່ງປັນຂອງພໍ່ຕູ້ຈິມມີນີ້ ກະລຸນາແຊ ແບ່ງປັນໃຫ້ຄົນອື່ນເບິ່ງ ບາງທີໃຫ້ເຂົາຕື່ນໂຕກໍເປັນໄປໄດ້ ມີໂອກາດໃຫ້ເຂົາສ້າງຄວາມດີ ແມ່ນບໍ່ລະ? ບໍ່ມີຫຍັງເສຍຫາຍ. ຖ້າຜູ້ໃດຍັງບໍ່ໄດ້ຕິດຕາມເຟສບຸກເພຈຂອງຂ້າພະເຈົ້າໂຕນີ້ນະ ຂໍກະລຸນາຕິດຕາມ, ບໍ່ມີຫຍັງເສຍຫາຍ, ມີແຕ່ໄດ້ແນວດຽວ. ໂອເຄ, ຂອບໃຈ, ພົບກັນໂອກາດໜ້າ, ບາຍບາຍ.